າກຫ້ອງການສະພາທະນາຍຄວາມແຂວງຈຳປາສັກເດີ. ອັນນັ້ນຢາກລົມກັບພໍ່ໃຫຍ່ຕື່ມໜ້ອຍໜຶ່ງນະ ກ່ຽວກັບເລື່ອງເຈົ້າກັບປ້າບຸນໂຮມຫັ້ນນະ. ວ່າແນວໃດ? ເພາະວ່າລາວໂທມາລົມມາປຶກສາ ຢາກໃຫ້ທາງລູກນີ້ເປັນສື່ກາງໃນການປະສານກ່ຽວກັບອັນນັ້ນແລ້ວ ຕົວເຈົ້າມີບັນຫາກັນຫັ້ນແລ້ວ. ເຈົ້າ. ສັນຍາຫຍັງ? ສັນຍາບໍ່ໃຫ້ໄປໃຫ້ມານີ້ແຫຼະ ໄປກະໃຫ້ບອກອອກໃຫ້ສັນຍາແມ່ນບໍ່ແຫຼະ ໄປໃຫ້ຄອບ ຈັ່ງຊີ້ນະ ອັນນີ້ບໍ່ຄອບໄປແລ້ວ ຄົງແນວໄປ ໄປ ຄົງແນວໃຫ້ລາມາໃຫ້ໄຫວ້ ຄົງແນວພົບ ລີ້ ຊິບອກໃຜໄດ້ ແລະຂ້ອຍບໍ່ເຊື່ອນະຫັ້ນ ຂ້ອຍຊິບໍ່ໃຫ້ ອັນເກັບກັບເງິນຄຳນັ້ນ ເກັບໃຫ້ຢູ່ ຄັນວ່າໄປອັນ ຕະຫຼາດ ໄປຕະຫຼາດບໍ່ ຫຼືວ່າໄປດອງ ໄປຊື້ ຈະຊ່ອຍເຂົາເດີ ຂອງຢູ່ຂອງກິນ ຊື້ນັ້ນຊື້ນີ້ເນາະ ເອົາ ໄປຕະຫຼາດ ຊ່ອຍຫຼອງ ຊ່ອຍຫຍັງ ແນວນັ້ນໄດ໋ ຄັນວ່າຊິໃຫ້ເກັບເປັນລ້ານ ເປັນສອງ ເປັນແສນ 2 ແສນ 3 ແສນ ຂ້ອຍບໍ່ໃຫ້ດອກ ນຳໃດຈ້ະ ເອົາມາແຕ່ໄກ ບ້າ ມັນບໍ່ມີເງິນຈ້າງລົດ ມັນເມືອບໍ່ໄດ້ດອກ ມັນບັດລັກເມືອໄປຢືມເອົາບ່ອນອື່ນ ຕອນສຸດທ້າຍມັນບໍ່ແມ່ນຈັ່ງຊັ້ນ ເຮັດໄດ້ຊັ້ນ ຄືກັນກັບຂ້ອຍໄປຊື້ໝາກພິກທາງນີ້ມັນເມືອ ຄືກັນກັບນີ້ແຫຼະນ້ອງ ອັນເມຍຂ້ອຍເມືອວັນຊືນນີ້ ໄປບ້ານນ້ອງ ມື້ອື່ນຂ້ອຍຊິເມືອ ມື້ອື່ນກໍເມືອ ເມືອແລ້ວເມືອບ້ານມັນພຸ້ນ ມັນບໍ່ມາຊະບ້ານ ຫາຈ້ອຍເດ້ເນາະ ເຮັດໄດ້ຊັ້ນ ເບິດບ້ານໜອງໂຈນຊິມີນ້ອງມັນວ່າຊິມາມື້ອື່ນມາຫາເຮົານະ ປານມື້ອີກເນາະ ອັນນີ້ກໍໄດ້ ໂອ້ຍ ເພາະວ່າຊິມາ ຊິມາຕິ ຕອນສຸດທ້າຍມາຢູ່ ເມືອຢູ່ ເມືອບ່ອນອື່ນຕິ ບໍ່ໄດ້ເມືອ ເມືອບ່ອນອື່ນນັ້ນ ມີ 100 ລ້ານກໍບໍ່ເປັນໃຫ້ແລ້ວ ເຮົາກໍບໍ່ເຊື່ອໃຈລູກໃຈເມຍແລ້ວ ຊິລັກຮ້ານຜ່ານໜີລະ ຈັ່ງວ່າບາດນີ້ນະ ເອົາມາບາດນີ້ລະ ຊິເອົາອັນ ກໍບໍ່ມີຫຍັງດອກ ຊິມີນວດ ມີອັນນັ້ນນີ້ກໍບໍ່ມີດອກ ແນວທີ່ວ່າມັນບໍ່ ອັນນັ້ນສຳຄັນນະ ບໍ່ມີ ມີແຕ່ໄມ້ ອັນຂຸດຄໍໜໍ່ງາມີອີ່ຫຼີອັນນີ້ ເຮົາຊື້ນຳຄົນ ລາງຄົນກໍຄືກັນກັບບ້ານນຳມາປົວ ລາວວ່າຂຸດນີ້ ເອົາແມ່ນໃຊ້ແມ່ລຸງຈານກັບພະ ເຮົາເອົາມ້ຽນ ຄືກັນກັບບ້ານຫ້ວຍເມົາ ເຂົ້າຂອງຊານະມັນຊື້ ເອົາພະເອົາຫຍັງມາເຮືອນຂອງເຂົາທຳ ມັນມີພະໃດ໋ ແມ່ນ ໆ ບັດນີ້ເຂົາອອກແລ້ວ ເຂົາເອົາໃຫ້ເຮົາເລີຍ ຫາກະສອງສາມອົງພຸ້ນໃນເຮືອນນີ້ ມີແຕ່ພະ ພະດິນຈີ່ເຮົານີ້ແຫຼະ ເຂົາເຮັດຊ່ຳກຳປັ້ນຊ່ຳນີ້ນະ ຊິເອົາໄປຫຍັງ ເຮົາບໍ່ເອົາດອກ ຫັ້ນ ເຫັນບໍ່ ໂທກັບເດີເດ້ ໂທນີ້ຢາກໃຫ້ໂທກັບບັດນີ້ນັ້ນ ເບິ່ງແມ່ນເບີຜູ້ໃດ ຊິເບິ່ງຊະກ່ອນ ອັນຜູ້ເກົ່າອັນນັ້ນແຫຼະ ກົດເອົາເບີໃໝ່ ແມ່ນກົດໃຫ້ລາວແດ່ ຊິເວົ້າກັບມັນ ອາໂລ ກໍບອກກູເຈົ້າເກຍດີກວ່າ ມັນ ກູໂທໄປນະ ມັນວ່າບໍ່ມີໃນລະບົບ ມັນເວົ້າຊີ້ນັ້ນ ມັນກໍບອກກູເຈົ້າເທື່ອດີກວ່າເບີນັ້ນ ໂອ້ຍ ສ່ຽວເອີຍ ຫັ້ນ ມອດປັບເລີຍໄດ໋ຫັ້ນ ມີແຕ່ມອດອີກລະ ມອດອີກແລ້ວ ໄປອີ່ຫຼີໃດ໋ ບໍ່ແມ່ນເຮົາເວົ້າທຳມະດາໃດ໋ ບໍ່ ວັດນີ້ແຫຼະວ່າ ຮັກ ແຕ່ວ່າສ່ຽງໃນບ່ອນລາວປະເຮືອນ ປະ ໂຕນີ້ນີ້ ຄັນໄປຫຼີກນີ້ໄປໂລດ ແມ່ນເປຍ ເມືອແລ້ວລາວກໍເວົ້າໃນໃໝ່ ປາດເທ້ ຂ້ອຍໄປໃນເຮືອນເຊົ່າໝອງໝົດ ລາວວ່າ ລາວບໍ່ໄດ້ຊວນເຈົ້າວ່າ ພາຕູ້ກ້ອນເມືອບ້ານແດ່ບໍ່ ຢາກຈະເມືອຢ້ຽມເມືອຢາມຢ່າງນີ້ທີແລກຫັ້ນນະ ອັນແຕ່ກ່ອນນັ້ນ ແມ່ນ ຕອນກ່ອນລາວຊິເມືອ ກ່ອນລາວຊິເມືອນະ ຢ້ານວ່າຊວນເຈົ້າ ເຄີຍຊວນເຈົ້າເມືອບ້ານ ເຄີຍຊວນເຈົ້າເມືອບ້ານ ເມືອຢ້ຽມເມືອຢາມແບບນີ້ ບໍ່ໄດ້ຊວນ ບໍ່ໄດ້ຊວນເມືອ ອໍ ຊວນໄປຈັກລາວລັກເມືອ ມັນຊິຊວນໄປຈັກ ບໍ່ ກ່ອນໜ້າ ກ່ອນໜ້າຫັ້ນໃດ ແຕ່ຍັງຖືກຍັງຄຸຍກັນ ຊວນແຕ່ຈົນເມືອ ບຸນຊ່ວງເຮືອຈົນເມືອໄດ້ສາມຄືນ ບໍ່ຈັ່ງໄດ້ມາ ອໍ ເບິດ 7 ແສນ ອັນຈ້າງຄົນເບິ່ງຖຽງໃຫ້ນັ້ນ ໝູ່ຂ້ອຍໄປນັ້ນ ພໍດີເບິດອັນ 10 ປາຍລ້ານ ໄດ້ມານັ້ນ ເງິນບາດອີກກະ 10,000 ໂອ້ຍ ເວົ້າແລ້ວກະຈັກຊິເຮັດຈັ່ງໃດແຫຼະ ລາວບໍ່ຢາກຢູ່ ຄັນຢາກຢູ່ນັ້ນ ເຮືອນຊານລານແປ້ນ ຂ້ອຍເວົ້າໄດ໋ ຂ້ອຍວ່າຄັນມີຜູ້ເຊົ່າຜູ້ຢູ່ນັ້ນເປັນໃຜກໍຕາມ ໃຫ້ເຂົາເຊົ່າຢູ່ໂລດ ເດືອນລະ 500 1000 ບາດກໍເອົາ ດີກວ່າເຮົາຊິປະແມ່ນໃຫ້ເຊົ່າໆມອງໆ ນຳບໍ່ມີຜູ້ຢູ່ ແລ້ວບອກລູກຫັ້ນແຫຼະ ເຮົາບອກກິຫັ້ນ ເຂົາກໍອັນນັ້ນໃຫ້ເຮົາແຫຼະ ວ່າຊິເຮັດໃດ ຄັນວ່າຊິຢູ່ພີ້ອີ່ຫຼີນັ້ນ ເຈົ້ານະມານັ້ນ ມັນບໍ່ຢູ່ດອກ ບ້າລາວວ່າ ຂ້ອຍຊິໄປໃສລາວວ່າ. ຊາລາວຢູ່ລາວແພງອີ່ຫຼີໄດ໋ ແພງເຮົາ. ເຮົາເບິ່ງໃນລັກສະນະຂອງລາວແພງຫັ້ນນະ ແພງແລ້ວຕູ້ຈານເອີຍ. ແພງ ກໍຊິວ່າແພງນີ້ ມັນໜາວເດ້ຫວ່າງຫັ້ນເນາະ. ລາວລຸກມາຫົ່ມຜ້າຫົ່ມຫຍັງໃຫ້ເຮົານະ. ບ່ອນມັນແປວ່າມັນ ເຮົາຫົ່ມບໍ່ເຖິງເນາະ ລາວກໍມາດຶງໃສ່ ສູດໃສ່ຈົນໄດ້. ໂອ້ ເຮົາມາເບິ່ງ ລາງເທື່ອເຮົາເມື່ອຢູ່ ໂອ້ ເຮົາມາຄິດເບິ່ງ ປະ ເມຍກູນີ້ກໍບໍ່ແມ່ນວ່າຊິນັ້ນວ່າ ມັນແພງກູຢູ່ເດ້ວ່າ ເຮົາຈັ່ງເວົ້າ ບໍ່ເວົ້າຫຍັງກັບລາວຫັ້ນນະ. ກໍວ່າຊິບໍ່ເວົ້າ ຄົນເຖົ້າ ເຮົາບັດຊິຫານເວົ້າເດ້ເນາະ ຊິດ່າຊິຕີ ເຮົາແຮງບໍ່ຫານແລ້ວ ຄົນເຖົ້າແຫຼະ ເຮົາກໍເຖົ້າ ລາວກໍເຖົ້າແຫຼະ ຊິໄປຂ້າຕີບີໂບຍດ່າ ສັບພີຫີແມ່ ໃຜຊິຫານເວົ້າ ເຮີ້ຍ ເວົ້າ ຄົງບໍ່ແມ່ນວ່າ ແມ່ນແປວ່າລາວກໍຊົງຄຸນອຸທິຜູ້ໜຶ່ງແຫຼະແມ່ນບໍ່ ຢູ່ໃນບ້ານໃນເຮືອນ ຈົນວ່າໝູ່ລາວໂທມາ ໂອ້ຍ ຄິດຮອດເດ້ ໂອ້ຍ ຄິດຮອດກໍອົດເອົາ ລາວວ່າ ຢູ່ໄປນີ້ແຫຼະ ເຮົາກໍດີ ເຊີມຊາມ ລາວວ່າ. ແລ້ວເຮົາມາຄິດເບິ່ງ ໂອ້ ເມຍນີ້ກະ ມັນບໍ່ແມ່ນວ່າມາທຳມະດາເດ້ ລາວວ່າຢູ່ເຊີມຊາມນີ້ ຈັກຊິເຊີມຊາມຫຍັງແຫຼະວ່າ ເຊີມຊາມເມືອບໍ່ ຫຼືເຊີມຊາມຕາຍ ຄິດໃນໃຈນີ້ນະ. ຫຼືວ່າເຊີມຊາມຢູ່ຊ່ຳໃດຊ່ຳໃດກໍຍັງບໍ່ຮູ້ ຂອງລາວວ່າເຊີມຊາມ ແລ້ວເຮົາກໍຟັງໄປຫັ້ນແຫຼະ. ຄ່ຳມາກະໂທລະສັບ ຮ້ອງເພິ່ນຮ້ອງໂຕ ເຈົ້າເບິ່ງຂອງເຈົ້າ ຂ້ອຍເບິ່ງຂອງຂ້ອຍ ຫຼືວ່າລາວພົວພັນກັບເອື້ອຍກັບນ້ອງ ກັບບ້ານກັບເມືອງຢູ່ ກໍບໍ່ຈັກລາວໂທລະສັບ ເວລາເຮົາໜີເນາະ. ມື້ນັ້ນກູກໍຊິເມືອຢູ່ດອກ ຫາຈັ່ງຊັ້ນຈັ່ງຊີ້ ໃຜຊິຮູ້. ແຕ່ວ່າເມືອນີ້ເຮົາຈົນວ່າ ມື້ໃດຊິມານະ ຈັກສອງສາມມື້ ບັດຝາກເງິນເມືອໃຫ້ ຍັງເວົ້າຢູ່ໃດ໋ ແຈກກັນອັນນີ້ກ່ອນ ຈັກສາມສີ່ຫ້າມື້ ຂ້ອຍຈັ່ງຊິເມືອ ກະເທີນໄດ້ຮ່ວມແລ້ວ ລາວວ່າ. ບັດແລ້ວ ຄັນບໍ່ມີຄົນອັນນັ້ນລາວນີ້ມາໄດ໋ ເມຍນີ້ໄດ໋ ມີໂທເນີຍກັບລາວ ເຮົາກໍເລີຍຢ່າຊະ ເນີຍກໍເນີຍ ຫຍັງກໍຫຍັງໄປຊະ ເພາະວ່າມັນກະເທີນແລ້ວ ລາວກໍດີ ລາວເມືອແລ້ວກໍຊິມີຜູ້ເວົ້າ ຄັນບໍ່ມີຜູ້ເວົ້ານີ້ ອ້າຍນ້ອງລາວກໍວ່າ ໂຍ ມາບໍ່ມີວຽກມີງານ ຜິດດ້ວຍນ້ຳທ່າ ວ່າດ້ວຍນ້ຳແກງນີ້ກໍເມືອແຫຼະ ລູກເອີຍຫຼານເອີຍ ນ້ອງນຸ່ງເອີຍ ກໍຢູ່ບໍ່ຢູ່ດອກເມຍນະ. ອີນ້ອຍນີ້ກໍມັກດີຢູ່ດອກ ບໍ່ມັກອັນນັ້ນ ຕາມຢູ່ນຳເຮົາກໍ 5 ເດືອນ 6 ເດືອນແລ້ວ ເຮົາຕ້ອງເຫັນໃຈແລ້ວ. ແນວໃດກໍດີ ອັນນັ້ນ ນັ້ນ ຄິດເບິ່ງວ່າເຮົານອນເນາະ ລາງເທື່ອກໍມາຫຼົກໂນດ ຫຼົກຄາງໃຫ້. ບໍ່ແມ່ນນ້ອຍໄດ໋ ເຖົ້າກໍເບິ່ງເຮົາ ດູແລເຮົາຄັກຢູ່ໃດ໋ ເຈັບແອວເຈັບເອົາ ເຮົາມາແຕ່ຫັ້ນແຕ່ນີ້ ເບິ່ງແດ່ກວ່າເຮີ້ຍ ລາວກໍບີບແອວ ຊື້ອັນນັ້ນຊື້ນີ້ ເຮົາກໍເບິ່ງລາວຄືກັນ ຊື້ຫູດຊື້ຢາມາໃຫ້ ຂ້ອຍນີ້ ເຈົ້າກໍເຖົ້າແລ້ວ ຂ້ອຍດູແລເຈົ້າໄປຄັກຢູ່ດອກ ລາວວ່າ ເຮົາກໍເບິ່ງເຫັນໃຈລາວອີ່ຫຼີໃດ໋ ບໍ່ປະໝາດໄດ໋ເມຍເພິ່ນ. ຊ່ຳບໍ່ພໍຜູ້ນ້ອຍລະບໍ່ ຍັງບໍ່ຈັກຊ່ຳລາວ ລາວຮູ້ຈັກຄັກຢູ່. ຈັ່ງວ່າ ໂອ້ຍ ເມຍເອີຍ ຈັ່ງວ່າເມືອແລ້ວ ໂຍ ຈົນໄຫ້ເນາະ ຄິດຮອດລາວ. ເຈົ້ານະບໍ່ໄຫ້? ກໍເຮົານີ້ແຫຼະ ໃຜຊິໄຫ້ ລາວນະບໍ່ຄິດຮອດແລ້ວ ເຮົານະ ຄັນຄິດຮອດລາວມາແລ້ວ. ເອົ້າ ມັນຮ້ອງໃນໃສນົກມັນຊິວ່າ ເອົາອອກມາເຜົານະ. ນີ້ນົກມັນຮ້ອງໃນໂທລະສັບເດີ ອາຈານ. ໄປແລ້ວ ຄືນວານນີ້ແຫຼະ ລາວວ່າ ໂອ້ຍ ໂພດແຫຼະ ລາວວ່າ ໂທຫາກໍບໍ່ຮັບ ລາວວ່າ. ເອົ້າ ເຮົາບໍ່ຍິນ ເຮົາຂີ່ລົດ ເຮົາກໍບໍ່ຮັບແລ້ວ ມາເຮົາເປີດກໍເຫັນເບີລາວ ເຮົາກໍຖາມ ເປັນຈັ່ງໃດ ເວົ້າແນວໃດ ຢູ່ ລາວວ່າ ໃຫ້ເຈົ້າລົງມາເຮັດໃບຢ່າຮ້າງ ໂອ້ຍ ໃຫ້ເຈົ້າຝາກເງິນມາໃຫ້ ຄັນເຈົ້າບໍ່ລົງກໍໄດ້ 2 ລ້ານ. ໂຍ ເຮົາວ່າບໍ່ຝາກໃດເງິນ ເຮັດໃບຢ່າຮ້າງ ແພງກະດິກກະດໍແທ້ ເຮົາວ່າ 2 ລ້ານ 3 ລ້ານ. ບັດໃບບັນທຶກມື້ນັ້ນ ຄືວ່າເສຍແຕ່ 3 ແສນຊື່ໆ ບັດໃບຢ່າຮ້າງ 3 ລ້ານ ມັນບໍ່ແມ່ນ ເຮົາວ່ານີ້. ແຕ່ຄັນວ່າລ້ານໜຶ່ງ ເຮົາຊິຝາກໃຫ້ ຝາກເຄື່ອງລາວເມືອໃຫ້ພ້ອມ. ລາວວ່າຍັງເຄື່ອງລາວ ກໍຍັງອີ່ຫຼີເຄື່ອງນະ ຂອງເຮົາບໍ່ໄດ້ຈັກໃຫ້ລາວເມືອ ເຮົາຍຶດໝົດ. ຢ້ານວ່າຍຶດອັນນັ້ນອັນນີ້ ມ້ຽນເຄື່ອງບໍ່ມີ ບໍ່ໄດ້ເອົາເມືອ ແລ້ວລາວຊິຢູ່ ລາວກໍຍັງບໍ່ຢູ່ຢູ່ ລັກເມືອອີກ. ໂອ້ ກໍຈຳເປັນແລ້ວ ເຮົາກໍດີ ມັນແພງ. ອັນນີ້ແຫຼະເພິ່ນເວົ້າວ່າ ຮ້າຍໜີດີຢູ່. ຄັນວ່າຮ້າຍກັນ ຜິດກັນກະສອບສວນກັນແທ້ກ່ອນ ຜິດຫຍັງ ຜິດຫຍັງກະພໍ່ບ້ານຕາແສງເຂົາຮູ້ຈັກ ເຂົາໂອບລົມປະຕິໂລມເທື່ອທີໜຶ່ງ ເທື່ອທີສອງ ຮອດເທື່ອທີສາມພຸ້ນຈັ່ງໜີຈາກກັນກໍຫຼາຍ. ອັນນີ້ເທື່ອທີດຽວ ແມ່ນ ບໍ່ທັນໄດ້ສອບສ ຊວນກັນຫຍັງ ຈັກຜິດຫຍັງແມ່ນ ຍັງບໍ່ໄດ້ຄຸຍກັນ ໄປແລ້ວເນາະ. ອັນມື້ທຳອິດນະ ຈົນວ່າເຂົາໄປຫາອັນພໍ່ບ້ານສອງເທື່ອສາມເທື່ອ ໄປກັບນ້ອງຂ້ອຍໄດ໋ ບໍ່ແມ່ນໄປຜູ້ດຽວໄດ໋ ໄປກັບນ້ອງຂ້ອຍ ໄປແລ້ວ ພໍ່ບ້ານບັດນີ້ໄປຫາກິນດອງ ພໍ່ບ້ານກໍບໍ່ພໍ້ ຫຍັງກໍບໍ່ພໍ້ ແລ້ວກໍລັກເມືອບາດນີ້ ຈົນລາວບໍ່ມານອນຮອດນຳເຮົາໃນຖຽງ ລາວຢາກເມືອ ລາວຢາກປະນັ້ນ ຈັກຊ່ຳໃດແຫຼະ ໄປຄຸມເອົາມື້ນັ້ນ ລາວກໍບໍ່ມາ ບໍ່ມາແລ້ວກໍຢ່າ ເຮົາກໍມານອນ ເຮົາກໍຄິດຮອດຢູ່ດອກເມຍ ເຮົາກໍຢ່າມັນ ອົດເອົາ ຄິດຮອດຈົນໄຫ້. ຄິດວ່າອັນຜູ້ທີ່ປະຜ່ານໄປນັ້ນກໍ ເຮົາກໍຈົນໄຫ້ຄູ່ຄົນ ໂອ້ ເຮົາເອົາໃໝ່ແລ້ວກໍເຊົາໄດ໋ ເຮີຍໄດ໋ ເຮີຍແລ້ວ ໄດ້ໃໝ່ເດ້ ໄດ້ໃໝ່ເດ້. ອັນນີ້ຈັ່ງວ່າລາວນັ້ນຢາກອິດສາເຮົາບໍ່ນ້ອຍ ຄືຄູ່ມື້ນີ້ ຄັນເວົ້າຕາມອັນຮີດອັນຂອງຊາວປະເພນີນັ້ນ ຕາມລາວເວົ້ານັ້ນ ຢາກເອົາໃຜກໍເອົາ ລາວວ່າ. ບັດນີ້ປີ້ນທາງໃໝ່ ໃຫ້ເຮັດແນວນັ້ນແນວນີ້ ເຮັດໄປພີສັງ ຄວາມຢາກພ້ອງກັນນະ. ເອົາໂກຍ ຄິດເບິ່ງເມືອນະເນາະ ເບິ່ງແດ່ເດີ ອັນທ່ານນັ້ນໄປນັ້ນມັນແດ່ ເອົາໂກຍ ເຮົາວ່າ ຖ້າລາວເວົ້ານັ້ນ ລາວຈັ່ງຍົວເອົາໂທລະສັບກັບອັນເງິນອັນລ້ານນັ້ນອີ່ຫຼີ. ເບິ່ງແດ່ເດີ ລາວວ່າ ທ່ານນັ້ນ ເຮົາເລີຍວ່າ ບໍ່ ບໍ່ເບິ່ງດອກ ເຂົາເອົາໃຫ້ຂ້ອຍກະສອບບັກໃຫຍ່ໜຶ່ງ ຄັນມັນຊື້ກະ 50-60 ພັນພຸ້ນວ່າ ສອບນັ້ນນະ. ເບິ່ງດູຫັ້ນ ພຽງໜຸ່ມ ເຫັນບໍ່ ໃນຜັກກະຕູຂ້ອຍນະ ລູກຫຼານຂ້ອຍເອົາໃຫ້ ລູກລ້ຽງ ກໍຄິດເບິ່ງຫັ້ນແຫຼະ ລາວຍັງທະຍີທະຍວນ ເອົາອອກຈາກເຮົາຢູ່ ເອົາກໍອອກແລ້ວ ມັນພຽງ ເອີຍເນາະ ບໍ່ແມ່ນຫຍັງດອກ ນີ້ກໍຊິຢາກຟ້ອງເຮົານະ ເຫັນຂ້ອຍໄປອັນລົມຊາວຫັ້ນແຫຼະ ເຫັນແລ້ວ ຂອງໂທລະສັບລາວກໍມີ ຫຶງເຈົ້າບໍ່ຈັກ ຫຶງເຈົ້າ ແຕ່ລາວຫຶງລາວຫວງເຈົ້າກໍມີ ຍັງບໍ່ໄດ້ ເປັນຫຍັງນະ ລາວຈະ ເນັ້ນເຮົານີ້ນະ ຄັນເຮົາເອົາແຮງກວ່ານີ້ ໂອ້ຍ ແມ່ນບໍ່? ເຈົ້າຊິກ້າເອົາບໍ່? ອັນນີ້ເຮົາບໍ່ໄດ້ເອົາ ເຮົາໄປຫຼິ້ນຊື່ໆ ຍັງພໍແຮງແລ້ວ. ເຈົ້າຊິກ້າເອົາບໍ່ບາດນີ້? ເວົ້າຢາກໃຫ້ເຈົ້າເຄຍໃຫ້ມັນຈົບ. ເຈົ້າຊິກ້າເອົາບໍ່? ຢ້ານລາວມາບັດນີ້ມາຫຶງມາຫວງ. ໂອ້ຍ ຂ້ອຍບໍ່ໄດ້ຢ້ານອັນນັ້ນ ຂອງລາວບອກຂ້ອຍພໍແຮງແລ້ວ. ກໍຄືເຈົ້າເວົ້າ ເຈົ້າຢາກໄດ້ໃຜເອົາໂລດ ຫັນໜ້າຫັນຫຼັງໃສ່ກັນແລ້ວເອົາໂລດ. ໃຜຢູ່ໃນນີ້ຈັກຄົນເຈົ້າວ່າ ລ່ວງຮອດອັນນີ້ ເປີດໃຫ້ລາວຟັງໂລດນີ້ ເຈົ້າເວົ້ານີ້ ໃຜເວົ້ານີ້? ໂອ້ຍ ເອົາໂລດແຫຼະ ຂ້ອຍບໍ່ຊິຢ້ານຫຍັງ. ຄັນວ່າຢູ່ຜູ້ດຽວຂ້ອຍນັ້ນ ຂ້ອຍຢ້ານອີ່ຫຼີ. ອັນນີ້ຈັກຄົນຢູ່ໃນນີ້ ລົງອັນນີ້ນັ້ນ ອັດອັນນີ້ມ້ຽນນັ້ນ ຂ້ອຍປາກໂພງໆ ອັນນີ້ມັນຊິບໍ່ເຂົ້າບໍ່? ແມ່ນໆໆ ເວົ້າຫຍັງກໍເວົ້າໂລດ ຈະດ່າກັນກໍຍັງຮູ້ຈັກ ມັນອັດໃຫ້ບໍ່ໄດ້ດອກ ຂອງອັນນີ້ນັ້ນ ຄືກັນກັບຂ້ອຍຖ່າຍຮູບມານີ້ ຜູ້ໃດເຂົາຊິບໍ່ເຫັນຮູບນັ້ນນີ້ນະ ເຫັນຄູ່ຄົນ. ກູບໍ່ຢ້ານດອກເວີຍ ຢ້ານແລ້ວບໍ່? ມາອີກແລ້ວ ສານີວ່າງ ແນ່ ບັກອັນນັ້ນ ກັບມັນ. ອາໂລ ເຈົ້າ ສະບາຍດີ. ແນວໃດ? ອັນນັ້ນ ພໍ່ໃຫຍ່ວ່າງຢູ່ບໍ່? ສະດວກລົມໂທລະສັບຢູ່ບໍ່ໜ້ອຍໜຶ່ງ? ຢູ່ໃສເນາະນີ້ນັ້ນ? ໂອ້ ໂທຈາກຫ້ອງການສະພາທະນາຍຄວາມແຂວງຈຳປາສັກເດີ. ອັນນັ້ນຢາກລົມກັບພໍ່ໃຫຍ່ຕື່ມໜ້ອຍໜຶ່ງນະ ກ່ຽວກັບເລື່ອງເຈົ້າກັບປ້າບຸນໂຮມຫັ້ນນະ. ວ່າແນວໃດ? ເພາະວ່າລາວໂທມາລົມມາປຶກສາ ຢາກໃຫ້ທາງລູກນີ້ເປັນສື່ກາງໃນການປະສານກ່ຽວກັບອັນນັ້ນແລ້ວ ຕົວເຈົ້າມີບັນຫາກັນຫັ້ນແລ້ວ. ເຈົ້າ ອັນນີ້ ເຈົ້າ.